ສະບາຍດີເນາະ ສະບາຍດີໝູ່ເພື່ອນໝົດທຸກຄົນເນາະ. ມື້ນີ້ມີເວລາມາແນະນຳເນາະ ແນະນຳອັນປືນລົມໃຫ້ເນາະ. ຈະມີສອງລຸ້ນເນາະ ແຕ່ວ່າໃສ່ຖັງຕ່າງກັນເນາະ. ຄືລຸ້ນນີ້ຈະເປັນລຸ້ນອັນ MC ເນາະ MC ເນາະ. ໃສ່ກ້ອງໂມໂຄໃຫ້ເນາະ ຊຸດນີ້ເນາະ ມາແມ່ນກ້ອງໂມໂຄເນາະ MC ກ້ອງໂມໂຄເນາະ. ໂຕນີ້ລາຄາແມ່ນ 6 ລ້ານ 8 ເນາະ 6 ລ້ານ 8 ເນາະ. ຮັບປະກັນລາວໃຫ້ 6 ເດືອນຄືກັນເນາະ. ງາມແບບນີ້ເລີຍເນາະ. ຊິໃຫ້ເບິ່ງແຕ່ລະຢ່າງໃຫ້ເນາະ. ເອົາຢູ່ຫ້ອງນີ້ເລີຍ ເອົາປະກອບເລີຍເດີ. ບໍ່ແຈ້ງດີປານໃດເນາະ ແຕ່ວ່າຂໍໂທດຫຼາຍໆເນາະ. ໂດຍລາຍລະອຽດ ລູກຄ້າທ່ານໃດສົນໃຈສາມາດທັກມາເບິ່ງຄລິບສ່ວນຕົວໄດ້ເນາະ. ເນາະ ຂະໜາດເນາະ ກ້ອງໂມໂຄໃໝ່ໆເລີຍນະ ໃໝ່ໆອ່ຽມໃຫ້ເລີຍ. ກໍດີ ກໍດີຫຼາຍນະ ບໍ່ເປັນຫຍັງ. ງາມແບບນີ້ເລີຍນະ. ລາວເປັນລາວ XM8 ເດ້ XM8 ນະ 10 ກຽວເນາະ XM8 10 ກຽວ. ຍິງຖືກດີນະ ລາວນີ້ນະ ລາວ 50 ຊັງຕີນະ 50 ຊັງຕີແມັດນະ. ຖັງ 0.42 ນະ ໂຕນີ້ເປັນຖັງອາລູນະ. ວາວ 7000 ນະ 7000 2025 ຢູ່ນະ ແຕ່ໂຕ 2026 ກໍມີນະ ວາວນີ້ນະ. ສ່ວນລຸ້ນນີ້ກໍເປັນອີກລຸ້ນທີ່ໃຊ້ງານດີຫຼາຍນະ ມັນທົນດີນະ ເປັນລຸ້ນອອກທຳອິດໆມາເລີຍນະ. ແຕ່ປະເພດນີ້ຮັບປະກັນໃຫ້ເປັນງານໃຊ້ງານ 100 ເນາະ 100% ເນາະ ໂຕນີ້ນະ. ຕໍ່ມາເນາະ ຕໍ່ມາ ກ້ອງນີ້ໂຕໃໝ່ໆກໍມີເດ້ ແຕ່ວ່າອັນນີ້ຂອງພໍ່ຄ້ານະ ບໍ່ຢາກຈຳນອນຊື່ໆ ເອົາຂອງພໍ່ຄ້າມາໃຊ້ຊື່ໆນະ. ອັນນີ້ເປັນຂອງພໍ່ຄ້າໃຊ້ເອງເນາະ ແຕ່ວ່າເອົາມາຈຳນອນ ບໍ່ຢາກເອົາໂຕໃໝ່ມາຈຳນອນເນາະ. ໂຕນີ້ນະ ໂຕໃໝ່ໆນະ ກໍເລີຍວ່າເອົາໂຕເກົ່າມາໃສ່ຣີວິວຊື່ໆນະ. ອັນນີ້ເປັນຂອງພໍ່ຄ້າເອງ ໃໝ່ໆອ່ຽມເລີຍນະ. ເປັນຖັງຄາບອນເນາະ 0.51 ເນາະ ຖັງຄາບອນເນາະ. ລຸ້ນທາຕິໂກ້ນີ້ເປັນອີກລຸ້ນທີ່ໃຊ້ດີສຸດເນາະ ສຳລັບຕາມທີ່ອັນພໍ່ຄ້າເຄີຍໃຊ້ມາເນາະ. ລຸ້ນນີ້ໃຊ້ດີສຸດເລີຍ ແຮງ ປະຢັດລົມເນາະ ແລ້ວກໍນ້ຳໜັກເບົາພ້ອມເນາະ. ຖ້າໃສ່ຖັງຄາບອນເນາະ ໃສ່ຖັງຄາບອນແມ່ນນ້ຳໜັກຈະເບົາກວ່າທຸກໆລຸ້ນເລີຍນະ ລຸ້ນທາຕິໂກ້ນີ້ນະ. ງາມແບບນີ້ເລີຍນະ. ອັນນີ້ເປັນກ້ອງ BSA ນະ ກ້ອງ BSA ຖັງຄາບອນເນາະ. ກ້ອງ BSA ຖັງຄາບອນແມ່ນໄດ້ລາຄາ 10 ລ້ານ 5 ແສນກີບເນາະ ບໍ່ລວມສົ່ງເນາະ. ທຸກລຸ້ນນີ້ມີຮັບປະກັນລາວໃຫ້ 6 ເດືອນຄືກັນເນາະ. ສ່ວນອາໄຫຼ່ໂຕອື່ນ ໂຕໃດບໍ່ດີ ພໍ່ຄ້າເຮັດຄລິບບອກວິທີແປງໃຫ້ເລີຍເນາະ. ໃໝ່ໆເດ້ ບໍ່ທັນສູບລົມເຂົ້າເລີຍເນາະ. ອັນນີ້ເອົາມາຊື່ໆເນາະ ບໍ່ທັນສູບລົມເຂົ້າໃຫ້ເລີຍນະ. ຕໍ່ມາລຸ້ນນີ້ຄືກັນເນາະ ເປັນທາຕິໂກ້ຄືກັນ ຖັງຄາບອນ ກ້ອງໂມໂຄເນາະ ກ້ອງໂມໂຄນະ ໃໝ່ໆຄືກັນເນາະ. ອັນນີ້ເອົາມາຈຳນອນຊື່ໆນະ ຍັງບໍ່ໃສ່ ບໍ່ຫັນແໜ້ນເນາະ ເພື່ອຢ້ານມັນມີຮອຍນອນເນາະ ຫັນພໍໄດ້ອັນນັ້ນຊື່ໆ. ຖັງຄາບອນກ້ອງໂມໂຄນະ ອັນນີ້ລາຄາ 9 ລ້ານ 5 ແສນນະ ຖັງຄາບອນກ້ອງໂມໂຄນະ. ຖ້າເປັນຖັງອາລູກ້ອງໂມໂຄແມ່ນ 8 ລ້ານ 5 ແສນກີບເນາະ ຫຼືວ່າຢາກປ່ຽນເປັນກ້ອງ BSA ຖັງອາລູກໍ 9 ລ້ານ 5 ແສນກີບຄືກັນນະ. ລາຄາແມ່ນອັນລາຄາດຽວນະ ຮັບປະກັນລາວໃຫ້ຄືກັນ ຮັບປະກັນລາວໃຫ້ 6 ເດືອນຄືກັນ. ກໍລະນີບໍ່ຖືກສາມາດປ່ຽນລາວໃໝ່ໄດ້ເນາະ. ສ່ວນອາໄຫຼ່ໂຕອື່ນ ໂຕໃດບໍ່ຄົບບໍ່ຖ້ວນ ອັນໃດບໍ່ດີ ພໍ່ຄ້າສົ່ງໂຕໃໝ່ໄປປ່ຽນໃຫ້ໄດ້ຄືກັນເນາະ. ຖ້າລົມຮອດພຸ້ນ ລົມຮົ່ວ ອັນນີ້ອັນນັ້ນ ພໍ່ຄ້າຈະບອກວິທີແປງໃຫ້ເນາະ ວ່າຊິປ່ຽນໂອລິງໂຕໃດ ປ່ຽນຢາງໂຕໃດນະ ພໍ່ຄ້າຈະແປງ ບອກ ເຮັດຄລິບສອນໃຫ້ເລີຍນະ. ສ່ວນສູບແມ່ນຈະໄດ້ລຸ້ນນີ້ນະ ລຸ້ນກາງນະ ຊຸບເປີພາວເວີນະ ຊຸບເປີພາວເວີນະ ລຸ້ນກາງສີດຳນະ. ຜ່ານມາກໍເອົາລຸ້ນສີຂາວມາ ແຕ່ວ່າຊຸດນີ້ເອົາເປັນລຸ້ນສີດຳມາ ເພາະວ່າລຸ້ນນີ້ມັນຢາກໃຊ້ງານດີກວ່ານິດໜຶ່ງເນາະ. ເອົາ ກໍຊິມີແຕ່ເທົ່ານີ້ເນາະ ຖ້າທ່ານໃດສົນໃຈສາມາດຕິດຕໍ່ໄດ້ ເຄື່ອງຖືວ່າຍັງມີພ້ອມສົ່ງຢູ່ນະ. ນອກຈາກນີ້ຍັງມີລຸ້ນ K2 ນະ K2 ກັບ M3 ເນາະ ກໍມີພ້ອມສົ່ງຄືກັນເນາະ ແຕ່ວ່າຊິມາເຮັດຄລິບໜ້າເນາະ ຊິເຮັດຄລິບໃຫ້ເນາະ ງາມໆແບບນີ້ເລີຍນະ. ປືນນີ້ຮັບປະກັນວ່າໃໝ່ 100% ເດ້ ແຕ່ວ່າກ້ອງນີ້ເປັນຂອງພໍ່ຄ້າມາໃຊ້ເອງນະ ຖືວ່າບໍ່ຢາກເອົາຕົວໃໝ່ມາຈັບນັອດຊື່ໆນະ ຈຶ່ງເອົາຕົວເກົ່ານີ້ມາຣີວິວໃຫ້ ແຕ່ວ່າຕອນສົ່ງນີ້ເອົາຕົວໃໝ່ໃຫ້ເລີຍນະ. ເອົາ ງາມໆແບບນີ້ເລີຍນະ. ຖ້າທ່ານໃດສົນໃຈລຸ້ນໃດສາມາດຕິດຕໍ່ມາໄດ້ເນາະ ຈະມີຄລິບມີຮູບໃຫ້ເບິ່ງນະ ເປັນການສ່ວນຕົວໃຫ້ອີກນະ. ຂໍຂອບໃຈຫຼາຍໆເນາະ.